ບ່ອນນີ້ສຳຄັນເນາະ. ເຊິ່ງວ່າມັນມີຢູ່ສາມເຄືອຂ່າຍເນາະ. ທຳອິດນີ້ເປັນເຄືອຂ່າຍອີເທີຣຽມເນາະ, ໂຕທີສອງກໍຄືເປັນເຄືອຂ່າຍ TRX, ໂຕທີສາມເປັນເຄືອຂ່າຍ BNB Smart Chain ເນາະ. ເຊິ່ງວ່າຂ້າພະເຈົ້າເລືອກໂຕທີສາມນີ້ເນາະ, ເພື່ອນໆກໍສາມາດເລືອກໄດ້ເລີຍວ່າຈະເລືອກໂຕໃດເນາະ. ເຊິ່ງວ່າຂ້າພະເຈົ້າຈະເລືອກໂຕນີ້ເນາະ. GTC ກໍສະດວກສະບາຍວ່ອງໄວຢູ່ເນາະ. ສະບາຍດີ ສະບາຍດີເພື່ອນໆ, ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ຈະພາເພື່ອນໄປຣີວິວໃນການຖອນຫຼຽນ ຫຼືວ່າຖອນເງິນກີບຈາກໂບຣກເກີ GTC ເນາະ. ໂຕນີ້ກໍຈະເປັນໜ້າຫຼັກໂບຣກເກີ GTC ເນາະ. ເພື່ອນໆເຂົ້າມາແລ້ວເນາະ, ເພື່ອນໆສັງເກດເຫັນ ໂຕນີ້ແມ່ນຝາກ ໂຕນີ້ແມ່ນຖອນເນາະ, ເຮົາກົດເຂົ້າໄປຖອນໄດ້ເລີຍ ຫຼືວ່າເພື່ອນໆສາມາດໂອນໄປຫາ ID ໂຕອື່ນກໍໄດ້ເຊັ່ນກັນເນາະ. ຂ້າພະເຈົ້າຈະຖອນເນາະ, ເຂົ້າໄປເລີຍ. ໃນນີ້ເນາະ ມັນກໍຈະເລືອກອັນ ID ເຮົາທີ່ວ່າໄປທຳກຳໄລຕາມ MT5 ເນາະ. ມັນກໍຈະມີ USDT ກັບ USD ເນາະ, ເຊິ່ງວ່າຂ້າພະເຈົ້າຈະຖອນເປັນ USD ເນາະ, ກົດເຂົ້າໄປເລີຍ. ໃນນີ້ມັນກໍຈະໃຫ້ເຮົາມາຜູກກັບກະເປົາເນາະ. ສຳລັບໂຕໂດລາກໍເຊັ່ນດຽວກັນເນາະ. ສຳລັບບ້ານເຮົາເນາະ ແນະນຳໃຫ້ຖອນເປັນ USDT ຫຼືວ່າເປັນເງິນກີບເນາະ. ເຮົາກົດເຂົ້າໄປເລີຍອັນນີ້ເນາະ, ແລ້ວເຮົາກໍໄປເພີ່ມກ່ອນເນາະ, ເພີ່ມເລກກະເປົາກ່ອນ. ເຊິ່ງວ່າຂ້າພະເຈົ້າຈະຖອນເຂົ້າມາ Binance ເນາະ. ເພື່ອນໆສາມາດເລືອກໄດ້ເລີຍວ່າເພື່ອນໆຈະເລືອກກະເປົາເກັບຫຼຽນໂຕໃດ ຫຼືວ່າກະດານໂຕໃດເນາະ. ພຽງແຕ່ວ່າເລືອກເຄືອຂ່າຍໃຫ້ມັນຖືກນັ້ນເອງເນາະ. ຖ້າວ່າເພື່ອນໆເລືອກກະດານ Binance ກໍເຮັດຕາມຄລິບນີ້ໄດ້ເລີຍ. ໃຫ້ເພື່ອນໆເຂົ້າໄປ Add USDT ເນາະ, ກົດເຂົ້າໄປເລີຍ. ໃນນີ້ເຮົາເຂົ້າໄປບ່ອນ Deposit Asset ເນາະ. ໃນນີ້ມັນກໍຈະມີຫຼາຍເຄືອຂ່າຍເນາະ. ເພື່ອນໆເລືອກເຄືອຂ່າຍທີ່ຖືກຕ້ອງເນາະ. ເຊິ່ງວ່າຂ້າພະເຈົ້າເລືອກເຄືອຂ່າຍ BSC ຫຼືວ່າ BNB Smart Chain ເນາະ, ເຂົ້າໄປເລີຍ. ແລ້ວເຮົາກໍມາ copy ເອົາກະເປົາໂຕນີ້ເນາະ. ບ່ອນນີ້ສຳຄັນເນາະ. ເຊິ່ງວ່າມັນມີຢູ່ສາມເຄືອຂ່າຍເນາະ. ທຳອິດນີ້ເປັນເຄືອຂ່າຍອີເທີຣຽມເນາະ, ໂຕທີສອງກໍຄືເປັນເຄືອຂ່າຍ TRX, ໂຕທີສາມເປັນເຄືອຂ່າຍ BNB Smart Chain ເນາະ. ເຊິ່ງວ່າຂ້າພະເຈົ້າເລືອກໂຕທີສາມນີ້ເນາະ, ເພື່ອນໆກໍສາມາດເລືອກໄດ້ເລີຍວ່າຈະເລືອກໂຕໃດເນາະ. ເຊິ່ງວ່າຂ້າພະເຈົ້າຈະເລືອກໂຕນີ້ເນາະ, ເພາະວ່າມັນຈະມີຄ່າທຳນຽມໜ້ອຍເນາະ, ເຊິ່ງວ່າຢູ່ໃນໂບຣກນີ້ຈະບໍ່ມີຄ່າທຳນຽມໃນການຖອນເນາະ. ແລ້ວເຮົາກໍວາງເລກກະເປົາເຮົາໄດ້ເລີຍ. ຫຼັງຈາກເຮົາວາງເລກກະເປົາແລ້ວເນາະ, ເຮົາກໍມາກົດ confirm ນີ້ໄດ້ເລີຍ. ແລ້ວເຮົາກົດສົ່ງໂຕນີ້ເນາະ, ເຊິ່ງວ່າທາງລະບົບຈະສົ່ງເລກຢືນຢັນມາທາງອີເມວຂອງເຮົາເນາະ. ເຮົາກໍ copy ເອົາເລກໂຕນີ້ເລີຍ. ຈາກນັ້ນເຮົາກໍວາງເລີຍເນາະ. ຖືວ່າການເພີ່ມກະເປົາຖືວ່າສຳເລັດເນາະ. ທີນີ້ເຮົາຈະຖອນເນາະ. ຫຼັງຈາກທີ່ເຮົາຜູກກະເປົາແລ້ວເນາະ, ເພື່ອນໆກໍໄປຕັ້ງລະຫັດຖອນເງິນເນາະ, ງ່າຍໆເລີຍ ລະຫັດຖອນເງິນ. ເຮົາເລືອກສະກຸນເງິນແລ້ວ ເຮົາກໍໃສ່ລະຫັດຖອນເງິນເນາະ. ຈາກນັ້ນກໍກົດຂັ້ນຕອນຕໍ່ໄປເລີຍ. ມາຮອດໜ້ານີ້ເນາະ, ໃຫ້ເຮົາກົດເລືອກໂຕນີ້ເນາະ, ແລ້ວເຮົາກໍໃສ່ຈຳນວນຫຼຽນທີ່ເຮົາຕ້ອງການທີ່ຈະຖອນເນາະ. ເຊັ່ນວ່າຂ້າພະເຈົ້າຈະຖອນ 25 ເນາະ. ເຊິ່ງວ່າຄ່າທຳນຽມເນາະ ທີ່ TRX ຫຼືວ່າ Tron ຫັ້ນນະເນາະ ຈະຢູ່ 1 USDT ເນາະ, ເຊິ່ງວ່າເຮົາເລືອກເປັນເຄືອຂ່າຍໂຕນີ້ເນາະ, ເຊິ່ງວ່າຈະບໍ່ມີຄ່າທຳນຽມເນາະ. ຫຼັງຈາກນັ້ນແລ້ວເນາະ ໃຫ້ເຮົາກົດ Submit ໄດ້ເລີຍ. ໃຫ້ເຮົາລໍຖ້າຈັກໜ້ອຍເນາະ. ເຮົາຈະຢືນຢັນທາງອີເມວອີກຄັ້ງເນາະ, ກົດສົ່ງເລີຍ. ຖືວ່າການຖອນຖືວ່າສຳເລັດເນາະ. ບັດນີ້ໃຫ້ເຮົາລໍຖ້າຈັກໜ້ອຍເນາະ, ແລ້ວເງິນຈະເຂົ້າປາຍທາງ. ຫຼັງຈາກທີ່ເຮົາລໍຖ້າເປັນເວລາໄດ້ໜຶ່ງແລ້ວເນາະ, ປະມານ 1 ນາທີນີ້ແຫຼະເນາະ. ບັດນີ້ເຮົາໄປກວດເບິ່ງປາຍທາງເນາະ. ເງິນເຂົ້າມາເປັນທີ່ຮຽບຮ້ອຍເນາະ. ເຊິ່ງວ່າການຖອນຈາກໂບຣກ GTC ກໍສະດວກສະບາຍວ່ອງໄວຢູ່ເນາະ. ຜູ້ໃດທີ່ວ່າເບິ່ງຄລິບນີ້ແລ້ວໃຊ້ໂບຣກໂຕນີ້ກໍສາມາດເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ຖ້າວ່າຜູ້ໃດ ຢາກຈະມາຊົມໃຊ້ໂບຣກນີ້ ກະສຶກສາດີໆເນາະ ແລ້ວກະຕັດສິນໃຈດ້ວຍຕົວເອງເນາະ. ທຸກໆການລົງທຶນຍ່ອມມີຄວາມສ່ຽງ, ດັ່ງນັ້ນທຸກຄົນໃຫ້ສຶກສາດີໆເນາະ. ຄລິບນີ້ຂໍຈົບພຽງເທົ່ານີ້, ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.